ທັກທາຍສະບາຍດີ. ບັນຍາກາດຍາມຄ່ອຍຄ່ຳລົງແລງເນາະ ປະມານ 5 ໂມງຫາ 6 ໂມງເນາະ. ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ. ປັດຈຸບັນນີ້ລະທາງພໍ່ບ້ານພາເລາະລະໄດ້ຢືນຢູ່ຫົວຂົວເດີ ຫົວຂົວອັນປາກຫ້ວຍຊີມັງເນາະ ຫົວຂົວປາກຫ້ວຍຊີມັງ ຫຼືວ່າຫົວຂົວບ້ານໂພນສາວເອຫັ້ນແຫຼະເນາະ. ແຕ່ວ່າມັນຕົກໃສ່ແມ່ນ້ຳຂອງ ນີ້ເດ້ ອັນນີ້ມັນເປັນປາກແມ່ນ້ຳຂອງເດີ ນີ້ເດີ ມັນເປັນປາກແມ່ນ້ຳຂອງເດ້ ແລ້ວມັນມາຕົກຢູ່ນີ້ ປາກຫ້ວຍຊີມັງນີ້ກະຍາວໄກເດ້ເນາະ. ຂຶ້ນໄປພຸ້ນລະ ຈົນວ່າກາຍເນາະ ກາຍເທດສະບານວຽງຕາແຂກເນາະ. ຂ້າມນີ້ໄປໜ້ອຍໜຶ່ງແລ້ວກໍຊິຮອດຫາດເມືອງເກົ່າເນາະ. ເອົາ ຕາມພໍ່ບ້ານພາເລາະໄປເລີຍ. ຢູ່ຫາດເມືອງເກົ່າເຮົານີ້ລະ ເພິ່ນໄດ້ມີການພັດທະນາຮອດຂັ້ນຕອນໃດແລ້ວເນາະ. ມື້ນີ້ກໍເປັນວັນພະເນາະ ວັນສິນວັນພະ ອອກຕົນຍາດໂຍມເພິ່ນໄດ້ມາກາບມາໄຫວ້ມາຂໍພອນສິ່ງສັກສິດນີ້ຊິໜ້ອຍຫຼາຍປານໃດເນາະ. ໄປເບິ່ງພ້ອມກັນເລີຍ. ທ່ານຜູ້ຊົມເອີຍ ໄດ້ມາຮອດມາເຖິງແລ້ວເດີ. ໄດ້ມາຮອດມາເຖິງພະທາດສີໂຄດຕະບອງ. ອັນນີ້ກໍຄືວ່າ ຢ່າງເພິ່ນວ່າເຈດີເນາະ ຄືຢູ່ປະເທດເພື່ອນບ້ານນະ ຢູ່ລາວເຮົາກໍວ່າສິມ ສິມບັນຈຸພະພຸດທະຮູບໃຫຍ່ເນາະ. ຢູ່ສະຖານທີ່ນີ້ລະ ໄດ້ມາຮອດມາເຖິງແລ້ວເດີ. ຜູ້ໃດ ແຂກຕ່າງດ້າວຂ້າວຕ່າງໄກ ຢາກມາຫຼິ້ນມາທ່ຽວກໍນີ້ ກໍເພິ່ນກໍຂະຫຍາຍເດີ່ນອອກເນາະ ຈາກຮ່ອມ ເພິ່ນກໍໃຫ້ມັນເປັນກວ້າງຂວາງລະເດີ. ມາຫຼິ້ນມາທ່ຽວ ມາຫຼິ້ນມາທ່ຽວ ເດືອນ 3 ໃກ້ຊິມາຮອດແລ້ວເນາະ ເດືອນ 3 ອອກໃໝ່ ເດືອນ 3 ເພັງເນາະ ມັນກໍເປັນປະເພນີບຸນນີ້ລະ ສະເຫຼີມສະຫຼອງເນາະ ພະທາດສີໂຄດຕະບອງ ແຕ່ລະປີ ແຕ່ລະປີເນາະ. ມາ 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 ມາຫຼິ້ນມາທ່ຽວມາຊົມນຳກັນ. ດຽວນີ້ລະມາເກັບພາບບັນຍາກາດຢູ່ຕະລິ່ງຂອງເນາະ. ອັນນີ້ປະເທດເພື່ອນບ້ານເພິ່ນຢູ່ໃກ້ໆນີ້ລະ ຄືປະເທດໄທ ເພິ່ນເຮັດໄວ້ບໍ່ໃຫ້ນ້ຳເຈາະນ້ຳເຈື່ອນມາເນາະ. ຄັນເຮົາບໍ່ເຮັດມັນກະຫຼາຍປີເຊາະມາເທື່ອເລັກເທື່ອນ້ອຍລະ ມັນກະຊິມີການເປ່ເພເສຍຫາຍເນາະ ທ່ານຜູ້ຊົມເນາະ. ເພິ່ນຊິໃກ້ຊິສຳເລັດລະເດີ. ກໍຖືວ່າ 80 ເປີເຊັນລະເນາະ ປະມານ 80 ເປີເຊັນລະ. ອັນນີ້ຄືຝັ່ງທາງຕະລິ່ງຂອງ ຄັນທາງເທິງພີ້ມັນກະມີພະທາດເນາະ ພະທາດສີໂຄດຕະບອງ ຫຼືວ່າພະທາດສີໂຄດຕະບູນນັ້ນລະເນາະ. ມື້ນີ້ກໍເປັນວັນພະວັນເຈົ້າວັນສິນ ກໍຫຼາຍຜູ້ຫຼາຍຄົນເນາະ ໄດ້ມາກາບມາໄຫວ້ມາຂໍພອນທີ່ສະຖານທີ່ນີ້ລະ. ເອົາ ຕາມພໍ່ບ້ານພາເລາະເຂົ້າໄປເບິ່ງໃກ້ໆເລີຍເນາະ. ທອດທັດກະໂຕເດີ່ນພະທາດສີໂຄດຕະບອງເດີ ຫຼືວ່າເດີ່ນພະທາດເມືອງເກົ່າເນາະ. ດຽວນີ້ລະ ມື້ນີ້ກໍເປັນອີກວັນໜຶ່ງທີ່ວັນສຳຄັນເນາະ ເປັນເດືອນ 12 ລາວເຮົາ ແຮມ 15 ຄ່ຳເນາະ ວັນພະວັນເຈົ້າ ຄະນິກະຊົນເນາະ ອອກຕົນຍາດໂຍມຊາວພຸດທັງຫຼາຍ ພາຍໃນແຂວງຄຳມ່ວນ ເພິ່ນກໍໄດ້ມາກາບມາໄຫວ້ເນາະ ມາຈຸດທູບຈຸດທຽນ ຂໍພອນສິ່ງສັກສິດຫຼາຍ ເພິ່ນເມືອນະກໍຢາກເຄິ່ງໜຶ່ງແລ້ວນະ. ອັນນີ້ມັນເປັນເດີ່ນທາງລອບໆວັດເດີ ເປັນເດີ່ນສະໜາມກິລາເນາະ. ນີ້ລະ ຄົນກໍຍັງ ຄ່ຳສ່ຳນີ້ກໍຍັງຫຼາຍສ່ຳນີ້ຢູ່ເນາະ. ຕະກີ້ເຕັມເລີຍ ປະມານມ່ອງເລີ່ມຕັ້ງແຕ່ 2-3 ໂມງມາ. ອັນນີ້ກໍຄົນກໍກາບໄຫວ້ແລ້ວ ແລ້ວກໍທະຍອຍເມືອແດ່ແລ້ວເນາະ. ເອົາ ຊາວພຸດທັງຫຼາຍເຮົານີ້ລະ ມັນຊາບຊຶມຫຼາຍແລ້ວເນາະ. ຄຸນພະຄຸນທຳຄຸນພະພຸດທະເຈົ້າ ມາຄ້ຳຄູນຄ້ຳຊູຄອບຄົວເຮືອນຊານເນາະ. ນັ້ນລະ ຍັງບໍ່ພໍເທົ່າໃດມື້ເນາະ ເດືອນ 3 ເພັງ ເພິ່ນຊິເຮັດບຸນມະນັດຕະທາດ. ເອົາ ສະບາຍດີ ສະບາຍດີ ມາກາບມາໄຫວ້ຂໍພອນເນາະ. ນີ້ລະ ສະຖານທີ່ເພິ່ນນີ້ກະກວ້າງຂວາງດີເນາະ ເພິ່ນຕິດກະໂລ້ເລີຍ ທ່ານຜູ້ຊົມເອີຍ. ເພິ່ນຕິດແລ້ວໝົດລະເດີ ຕິດກະໂລ້ ເພິ່ນປັບປຸງໜ້າດອກໜ້າດິນຂຶ້ນ ນີ້ລະ ພໍ ສວຍສົດງົດງາມ. ອັນນີ້ລະຄືດ່ານເດີ່ນພະທາດສີໂຄດຕະບອງ. ໂອ້ ໄດ້ຂະໜົມລະແລ່ນເລີຍເນາະ ເພິ່ນໄດ້ຂະໜົມລະແລ່ນເລີຍ. ແລ້ວລະແມ່ ໄປທ່ຽງເອົານົມ. ໂອ້ ເອົານົມຄູບາ. ໂດຍ ໂດຍ ປີນີ້ມັນກະສະບາດສະບາຍແລ້ວເນາະ ມັນເດີ່ນເນາະ ມັນຕິດກະໂລ້ແລ້ວໝົດລະນີ້ຫວາ. ນີ້ລະ ອີກບໍ່ພໍເທົ່າໃດມື້ລະ ຂໍເຊີນຊວນເດີ ບັນດາ FC ພາຍໃນ ຫຼື ຕ່າງປະເທດເນາະ ມາຫຼິ້ນມາທ່ຽວ ມາກາບມາໄຫວ້ອົງພະທາດສີໂຄດຕະບອງເນາະ. ເດືອນ 3 ເພັງ ທຸກໆປີ ທຸກໆປີເນາະ ຂາດບໍ່ໄດ້ ຢ່າບໍ່ເປັນ ທ່ານຜູ້ຊົມເອີຍ. ອັນນີ້ລະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ. ດຽວນີ້ລະມັນຕ່າງເກົ່າຕ່າງຫຼັງລະເດີ ການພັດທະນາຢູ່ແຂວງຄຳມ່ວນເຮົາເນາະ ບໍ່ເວົ້າເລື່ອງວັດວາອາຮາມ ຫຼືວ່າພະທາດ ເດີ່ນພະທາດ ຖະໜົນຫົນທາງ ເພິ່ນກະຂະຫຍາຍອອກເນາະ ໃຫ້ມັນສວຍສົດງົດງາມ. ເອົາ ສະບາຍດີແມ່ ສະບາຍດີ ມາກາບມາໄຫວ້ຂໍພອນເນາະ. ໂດຍ ບ້ານເຮົາ ແຂວງເຮົາ ເມືອງເຮົາ ກຳລັງພັດທະນາ ກຳລັງຈະເລີນເດີ. ພາດຽວມາກາບມາໄຫວ້ ອີກບໍ່ພໍເທົ່າໃດວັນເນາະ ຮອດເດືອນ 3 ເພັງນີ້ ເພິ່ນຈະຊິໄດ້ເຮັດບຸນພະທາດສີໂຄດຕະບອງນັ້ນລະ. ດຽວນີ້ກະສະຖານທີ່ເພິ່ນກະປັບປຸງສວຍສົດງົດງາມ ກວ້າງຂວາງດີເນາະ ບໍ່ຄືປີແຕ່ເກົ່າເດີ. ປີນີ້ລະຕ່າງປີກາຍເດີ ມັນລະ ອັນໃດກະມີແຕ່ບ່ອນເພິ່ນພັດທະນາເນາະ ສວຍສົດງາມ ຕິດກະໂລ້ ກວ້າງຂວາງດີເນາະ. ໂອ້ ບ່ອນຫຼິ້ນບ່ອນທ່ຽວ ມາ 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 ມາກາບມາໄຫວ້ເດີ. ມັນເປັນວັດທີ່ວ່າສັກສິດຄູ່ບ້ານຄູ່ເມືອງຂອງລາວເຮົາ ຫຼືວ່າຕ່າງປະເທດ ນັບໜ້າຖືຕາເນາະ. ອັນນີ້ແມ່ນວັດອົງພະທາດສີໂຄດຕະບອງເດີ. ນີ້ລະ ຄົນກະວັນພະວັນເຈົ້າມື້ນີ້ກະຫຼາຍ ຫຼາຍຜູ້ຫຼາຍຄົນ ມາຖ່າຍທຳ ມາກາບມາໄຫວ້ຂໍພອນສິ່ງສັກສິດໄປຄຸ້ມຄອງດູແລຄອບຄົວເນາະ ໃຫ້ປົກປັກຮັກສາ ໃຫ້ຢູ່ດີມີແຮງ ໄປທາງໃດກະບໍ່ໃຫ້ຄາ ມາທາງໃດກະບໍ່ໃຫ້ຂ້ອງ. ມາ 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 ພາດຽວມາກາບມາໄຫວ້ມາຂໍພອນເນາະ. ເປັນຕາມ່ວນຕາຊື່ນເນາະ ວັນສິນວັນພະເນາະ ວັນສິນ ເດືອນ 12 ແຮມ 15 ຄ່ຳ ຢູ່ທີ່ເດີ່ນພະທາດສີໂຄດຕະບອງເນາະ. ຜູ້ຄົນກະອອກຕົນຍາດໂຍມຊາວພຸດທັງຫຼາຍ ກະມາກາບມາໄຫວ້ເນາະ ມາຈຸດທູບຈຸດທຽນຂໍພອນສິ່ງສັກສິດ ກະຖືວ່າຫຼວງຫຼາຍບາຍມາກເນາະ. ຢາກຊ້ຳດຽວກັບບຸນທ່ານຜູ້ຊົມເອີຍ. ຄັນວ່າການເກັບພາບບັນຍາກາດທັງເໝິດທັງມວນເນາະ ການເກັບພາບບັນຍາກາດທັງເໝິດທັງມວນ ກະຊິພໍປະມານນັ້ນລະເນາະ. ຈາກນີ້ໄປ ກໍຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດເນາະ ຖ້າວ່າຮູ້ເຫັນຄລິບຂອງພໍ່ບ້ານພາເລາະ ກະລຸນາຝາກເນື້ອຝາກໂຕເນາະ ກົດໄລ ກົດແຊ ກົດກະດິ່ງຕິດຕາມ ໃຫ້ພໍ່ບ້ານພາເລາະເປັນກຳລັງໃຈແດ່ເດີ. ສະບາຍດີ ສະຫວັດດີ.